ພິ່ນກໍໄດ້ຊື້ລົດເວັບໄອເນາະ ມາເຊີໄພເຈົ້າບ່າວເຈົ້າສາວເນາະ ທີ່ບ້ານດອນປາໄຫຼ ເມືອງອາດສະພັງທອງ ແຂວງສະຫວັນນະເຂດເຮົາເນາະ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ກໍມາພົບພໍ້ກັບຊ່ອງສາວຕຸກ Channel ອີກແລ້ວເດີ. ມາມື້ນີ້ມາພໍ້ກັນຢູ່ທີ່ເຮືອນເນາະພີ່ນ້ອງເນາະ. ຄືມື້ນີ້ນະ ເພິ່ງຈະພາກັນມາແຕ່ງານແຕ່ງເນາະພີ່ນ້ອງເນາະ, ງານແຕ່ງຢູ່ທີ່ບ້ານຂອງບ່າວດອນເນາະພີ່ນ້ອງເນາະ, ຢູ່ທີ່ບ້ານດອນປາໄຫຼເນາະພີ່ນ້ອງເນາະ. ຄືມື້ນີ້ກະສາວຕຸກກະໄດ້ໄປນຳເພິ່ນເນາະພີ່ນ້ອງ. ຄືສາວຕຸກເອງກະຢູ່ບ້ານນີ້ກະມາຫຼາຍມື້ເຕີບແລ້ວພີ່ນ້ອງ, ບໍ່ຄ່ອຍໄດ້ໄປໃສນຳໝູ່ເລີຍເນາະພີ່ນ້ອງເນາະ. ຢູ່ບ້ານດົນຈົນຮູ້ສຶກເບື່ອເນາະພີ່ນ້ອງເນາະ, ກໍເລີຍມື້ນີ້ນະ ກໍເລີຍໄປນຳຊຸມເພິ່ນເນາະພີ່ນ້ອງເນາະ. ແລ້ວໄປມື້ນີ້ພີ່ນ້ອງ ສາວຕຸກກະໄດ້ເຈີສິ່ງດີໆເນາະພີ່ນ້ອງເນາະ, ສິ່ງດີໆເນາະພີ່ນ້ອງເນາະ, ສິ່ງທີ່ແບບວ່າບໍ່ຄິດບໍ່ຝັນເນາະພີ່ນ້ອງເນາະ. ເລື່ອງສອງເລື່ອງເນາະພີ່ນ້ອງເນາະ. ເລື່ອງໜຶ່ງກໍຄື ໄອ້ເຈົ້າບ່າວເຈົ້າສາວເນາະພີ່ນ້ອງເນາະ, ນີ້ສາວຕຸກບໍ່ຮູ້ມາກ່ອນເດ້ພີ່ນ້ອງ. ເຈົ້າບ່າວເຈົ້າສາວນະ ຄືຄົນທີ່ສາວຕຸກນະເຄີຍພາເພິ່ນນະໄປກຸງເທບນຳເນາະພີ່ນ້ອງເນາະ. ຄືແບບວ່າເພິ່ນຢາກໄປກຸງເທບພີ່ນ້ອງ ແລ້ວເພິ່ນນະບໍ່ມີຄົນພາໄປເນາະ. ແລ້ວບັງເອີນຕອນນັ້ນນະ ສາວຕຸກນະຂຶ້ນມາຮັບລູກໄປກຸງເທບເນາະພີ່ນ້ອງເນາະ, ຄືມາສົ່ງພີ່ນ້ອງ ບໍ່ແມ່ນມາຮັບເນາະ. ສາວຕຸກຂຶ້ນມາສົ່ງລູກເນາະພີ່ນ້ອງ, ວ່າສາວຕຸກກະພາລູກໄປທ່ຽວຢູ່ທີ່ປະເທດໄທເນາະພີ່ນ້ອງເນາະ, ກໍເລີຍພາລູກມາສົ່ງ. ແລ້ວບັດທີນີ້ທາງໄອ້ບ່າວດອນເພິ່ນກໍເລີຍໂທມາບອກວ່າ ໄອ້ມີຄົນຢາກລົງກຸງເທບນຳ ເຂົາເຈົ້າບໍ່ມີຄົນພາໄປເນາະພີ່ນ້ອງເນາະ. ສາວຕຸກກໍເລີຍເອົານ້ອງສາມຄົນໄປນຳເນາະພີ່ນ້ອງເນາະ. ສາວຕຸກກໍເລີຍແບບວ່າເຊີໄພນະພີ່ນ້ອງ ເຊີໄພເນາະພີ່ນ້ອງເນາະ. ສາວຕຸກກະບໍ່ຄິດບໍ່ຝັນມາກ່ອນວ່າ ເຈົ້າບ່າວເຈົ້າສາວນະຈະເປັນຄົນທີ່ສາວຕຸກນະເຄີຍພາໄປກຸງເທບເນາະພີ່ນ້ອງເນາະ. ສາວຕຸກກະໄປເຫັນແລ້ວກະຄ່ອນຂ້າງເຊີໄພເລີຍເນາະພີ່ນ້ອງເນາະ. ແລ້ວກະເລື່ອງດີຢ່າງທີສອງນັ້ນກໍຄືພີ່ນ້ອງ ສາວຕຸກນະໄປເຈີຢູທູບເບີດັງເນາະພີ່ນ້ອງເນາະ, ນັ້ນກໍຄືນ້ອງບ່າວຕຽງທອງ Channel ເນາະພີ່ນ້ອງ. ເຊິ່ງສາວຕຸກເອງກະໄປເປັນ FC ຂອງເພິ່ນເນາະພີ່ນ້ອງເນາະ. ສາວຕຸກນະຕິດຕາມເພິ່ນມານີ້ ໂອ້ຍ ພີ່ນ້ອງ ດົນເຕີບແລ້ວເດ້, ຕັ້ງແຕ່ຄາວສາວຕຸກຢູ່ທີ່ໄທເນາະພີ່ນ້ອງເນາະ. ແບບວ່າຕິດຕາມເພິ່ນມານີ້ກະບໍ່ແມ່ນ 3-4 ປີແລ້ວບໍ່ພີ່ນ້ອງ. ຄືແບບວ່າຕອນທີ່ສາວຕຸກຕິດຕາມເພິ່ນນະ ຕອນນັ້ນນະເພິ່ນໄອ້ໄປຊ່ວຍເຫຼືອຄົນທຸກຍາກເນາະພີ່ນ້ອງເນາະ, ຕະເວນໄປຊ່ວຍແຖວບ້ານເຮືອນທີ່ເຂົາເຈົ້ານະຄ່ອນຂ້າງທຸກຍາກລຳບາກເນາະພີ່ນ້ອງເນາະ, ຢູ່ແຖວຊົນນະບົດ ຫຼືວ່າຢູ່ແຖວໃດກໍແລ້ວແຕ່ທີ່ມີຄວາມລຳບາກເນາະພີ່ນ້ອງເນາະ, ເພິ່ນກະຈະຍື່ນມືເຂົ້າໄປຊ່ວຍ ໂດຍການທີ່ເພິ່ນນະເປັນໄອ້ຕົວແທນຂອງຜູ້ໃຫຍ່ໃຈດີເນາະພີ່ນ້ອງເນາະ ທີ່ສົ່ງເງິນມາໃຫ້ ແລ້ວກະທາງເພິ່ນກະຄືຄອຍໄປຊ່ວຍເຫຼືອເປັນຕົວແທນໃຫ້ທາງຜູ້ໃຈບຸນເນາະພີ່ນ້ອງເນາະ. ແລະການໄປຊ່ວຍເຫຼືອຂອງເພິ່ນກະບາງເທື່ອກະຄືແບບວ່າບາງເທື່ອເພິ່ນກະໄອ້ໄດ້ຢິບຍື່ນເງິນຂອງເພິ່ນເອງນະໃຫ້ກັບທາງຜູ້ທີ່ລຳບາກນຳເນາະພີ່ນ້ອງເນາະ, ກະມີເງິນເພິ່ນແດ່ ແລ້ວກະມີເງິນທາງຜູ້ໃຈບຸນແດ່ເນາະພີ່ນ້ອງເນາະ, ກະຈະເປັນປະມານນີ້ເນາະພີ່ນ້ອງ. ແລະສາວຕຸກເອງກະມັກເບິ່ງເນາະ ມັກເບິ່ງຄລິບທີ່ເພິ່ນເອົາລົງເນາະພີ່ນ້ອງ. ຄືແບບວ່າສາວຕຸກຮູ້ສຶກວ່າຢູທູບເບີທ່ານນີ້ນະ ເປັນຄົນທີ່ເວົ້າຈາດີເນາະພີ່ນ້ອງເນາະ, ເວົ້າຈາດີ ແລ້ວກະແບບວ່າໄອ້ອ່ອນຫວານນະພີ່ນ້ອງ. ສາວຕຸກຟັງແລ້ວສາວຕຸກຮູ້ສຶກດີ ແລ້ວກະຟັງໃນການເວົ້າຈາຂອງເພິ່ນເນາະພີ່ນ້ອງເນາະ, ເພິ່ນເວົ້າຈາດີເນາະພີ່ນ້ອງ. ແລະພີ່ນ້ອງ ມາມື້ນີ້ກະເປັນສິ່ງທີ່ເຊີໄພສຸດເລີຍເນາະພີ່ນ້ອງເນາະ, ກຳລັງນັ່ງກິນເຂົ້າກັນຢູ່ເນາະພີ່ນ້ອງເນາະ, ແລ້ວແນມໄປຢູ່ທາງໄອ້ລົດນະພີ່ນ້ອງ ເຫັນເຂົາເຈົ້າຍ່າງມານະພີ່ນ້ອງເນາະ, ກໍເລີຍວ່າ ເອົ້າ ໄອ້ບ່າວຕຽງທອງນີ້ນາ ວ່າຊັ້ນ, ເວົ້າກັບເອື້ອຍ ແລ້ວກໍເວົ້າທາງກັບບ່າວດອນເນາະພີ່ນ້ອງເນາະ. ເອະ ໄອ້ອັນນີ້ບ່າວຕຽງທອງນີ້ນາ ເອົ້າ ລາວມາເຮັດຫຍັງເນາະພີ່ນ້ອງເນາະ, ພາກັນບໍ່ຮູ້ພີ່ນ້ອງ. ທີແລກນະພາກັນບໍ່ຮູ້ວ່າເພິ່ນນະເປັນຜູ້ທີ່ມາສ້າງເຮືອນໃຫ້ກັບພໍ່ແມ່ເຈົ້າສາວເນາະພີ່ນ້ອງເນາະ, ພາກັນບໍ່ຮູ້ພີ່ນ້ອງ, ພາກັນຖາມກັນວ່າ ເອົ້າ ຫຼືວ່າໄອ້ບ່າວຕຽງທອງນະ ເພິ່ນເປັນຍາດຂອງທາງເຈົ້າບ່າວບໍ່ ວ່າຊັ້ນ, ພາກັນເວົ້າກັນແບບນີ້ເນາະພີ່ນ້ອງເນາະ. ບັດທີນີ້ພໍເຫັນທາງເພິ່ນນະຍ່າງມາ ກໍເລີຍທັງສາວຕຸກ ແລ້ວກໍທັງເອື້ອຍ ພາກັນແລ່ນໄປຖ່າຍຄລິບເພິ່ນເນາະພີ່ນ້ອງເນາະ. ດີໃຈພີ່ນ້ອງ ດີໃຈທີ່ມີຢູທູບເບີດັງມາຮ່ວມງານໃນຄັ້ງນີ້ເນາະພີ່ນ້ອງເນາະ, ພາກັນຕື່ນເຕັ້ນວ່າຊັ້ນພີ່ນ້ອງ. ໄປແລ້ວກະໄປຖ່າຍຮູບຖ່າຍວິດີໂອເພິ່ນເນາະພີ່ນ້ອງເນາະ. ແລະສາວຕຸກນະດີໃຈຢ່າງໜຶ່ງກໍຄື ທາງບ່າວຕຽງທອງ Channel ນະພີ່ນ້ອງ ເພິ່ນເປັນຄົນທີ່ດັງເນາະພີ່ນ້ອງເນາະ, ເປັນຢູທູບເບີທີ່ຄ່ອນຂ້າງດັງເລີຍເດ້ພີ່ນ້ອງ. ແບບວ່າສາວຕຸກນະ ແບບວ່າໄອ້ມັກຢ່າງໜຶ່ງກໍຄືເພິ່ນເປັນຄົນທີ່ແບບວ່າບໍ່ຄ່ອຍຂີ້ໂອ່ງ ບໍ່ຄ່ອຍຂີ້ຄຸຍເນາະພີ່ນ້ອງເນາະ. ຍາມທີ່ເຮົາເວົ້າ ຍາມທີ່ເຮົາຖາມ ເພິ່ນກະຕອບ ແລ້ວກະແບບວ່າຍິ້ມຕອບເຮົານະພີ່ນ້ອງ. ເຮົາຖາມຫຍັງເພິ່ນກະຕອບໃຫ້ນະພີ່ນ້ອງ. ສາວຕຸກແຫຼະແບບວ່າ ພໍເຫັນແບບວ່າເພິ່ນເປັນຄົນທີ່ດັງ ແຕ່ວ່າເພິ່ນເປັນຄົນທີ່ບໍ່ຖືໂຕເນາະພີ່ນ້ອງເນາະ. ສາວຕຸກເຫັນແລ້ວສາວຕຸກກະແບບວ່າປຶ້ມ ແລ້ວກະປະທັບໃຈເນາະພີ່ນ້ອງເນາະ. ມາພີ່ນ້ອງ ມາມື້ນີ້ເຮົາມາເຂົ້າເລື່ອງກັນເລີຍເນາະພີ່ນ້ອງເນາະ ເວົ້າຊະຍືດຊະຍາວເລີຍເນາະພີ່ນ້ອງ ແລະ ມາມື້ນີ້ພີ່ນ້ອງ ທາງບ່າວຕຽງທອງນະ ເພິ່ນໄປຮ່ວມງານເນາະພີ່ນ້ອງເນາະ ເພິ່ນຊື້ມໍໄຊມາເຊີໄພເຈົ້າບ່າວເຈົ້າສາວພີ່ນ້ອງ. ໂອ້ຍພີ່ນ້ອງ ບໍ່ໄດ້ເຊີໄພແຕ່ທາງອັນເຈົ້າບ່າວເຈົ້າສາວພີ່ນ້ອງ ເຊີໄພທາງສາວຕຸກເນາະພີ່ນ້ອງເນາະ ເຊີໄພທາງສາວຕຸກນຳເນາະພີ່ນ້ອງເນາະ. ເຊິ່ງແບບວ່າສາວຕຸກເຫັນແລ້ວ ໂອ້ຍພີ່ນ້ອງ ສາວຕຸກດີໃຈເດ້ພີ່ນ້ອງ ດີໃຈທີ່ແບບວ່າ ຄືທີ່ຜ່ານມາເນາະ ທີ່ຜ່ານມານະ ຄືແບບວ່າເຫັນແຕ່ຄລິບທີ່ເພິ່ນເອົາລົງນະ ກະຢູ່ແຖວໃກ້ໆເນາະພີ່ນ້ອງເນາະ. ບາດນີ້ພໍມາຮູ້ຂ່າວວ່າເພິ່ນນະມາໄດ້ຊ່ວຍເຫຼືອ ໄດ້ມາຊ່ວຍເຫຼືອຄົນຢູ່ແຖວບ້ານດອນມາໄລເນາະພີ່ນ້ອງເນາະ ກະຄືຢູ່ບ້ານຂອງມາດອນນັ້ນແຫຼະພີ່ນ້ອງ ໃກ້ໆກັນເລີຍເນາະພີ່ນ້ອງເນາະ ກັບບ້ານສາວຕຸກເນາະພີ່ນ້ອງ. ແບບວ່າຮູ້ສຶກດີ ແລ້ວກະຮູ້ສຶກຍິນດີກັບຄອບຄົວຂອງຄົນທີ່ເພິ່ນໄປຊ່ວຍເຫຼືອເນາະພີ່ນ້ອງເນາະ. ເຄີຍໄດ້ຍິນແຕ່ທາງອື່ນພີ່ນ້ອງ ບາດນີ້ມາໄດ້ຮັບຂ່າວດີຈາກຄົນໃກ້ຕົວເນາະພີ່ນ້ອງເນາະ ຄ່ອນຂ້າງໃກ້ຕົວເດ້ພີ່ນ້ອງ ສຳລັບສາວຕຸກເນາະ ເພາະວ່າສາວຕຸກເອງກະໄດ້ເຄີຍພານ້ອງໆໄປກຸງເທບເນາະພີ່ນ້ອງເນາະ. ສຳລັບສາວຕຸກນະ ສາວຕຸກຄືວ່າເປັນຄົນທີ່ສະໜິດ ແລ້ວກະເປັນຄົນທີ່ໃກ້ຕົວເນາະພີ່ນ້ອງເນາະ. ພໍໄດ້ຍິນຂ່າວແບບນີ້ແລ້ວດີໃຈພີ່ນ້ອງ ດີໃຈ ແລ້ວກະແບບວ່າຮູ້ສຶກຂອບຄຸນທາງບ່າວຕຽງທອງ Channel ແລ້ວກະຮູ້ສຶກຂອບຄຸນທາງຜູ້ໃຫຍ່ໃຈດີທີ່ເພິ່ນນະຮັກ ແລ້ວກະເອັນດູຄອບຄົວນີ້ເນາະພີ່ນ້ອງເນາະ. ໄປພີ່ນ້ອງ ຢ່າເວົ້າຫຼາຍໃຫຍ່ຫ່າງພີ່ນ້ອງເອີຍ ດຽວເຮົາມາຊົມຄລິບທີ່ທາງບ່າວຕຽງທອງ Channel ເພິ່ນໄດ້ຊື້ມໍໄຊມາເຊີໄພທາງເຈົ້າບ່າວເຈົ້າສາວເນາະພີ່ນ້ອງເນາະ. ແຕ່ວ່າຄລິບນີ້ນະ ທາງບ່າວດອນຖ່າຍໃຫ້ສາວຕຸກເດີພີ່ນ້ອງ ສາວຕຸກບໍ່ໄດ້ເປັນຄົນຖ່າຍເອງເນາະພີ່ນ້ອງເນາະ ເພາະວ່າສາວຕຸກນະກັບມາຮອດບ້ານຮອດເຮືອນແລ້ວພີ່ນ້ອງ ທາງບ່າວດອນເພິ່ນເປັນຄົນຖ່າຍ ແລ້ວກະສົ່ງມາໃຫ້ສາວຕຸກອີກທີເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາມາຊົມຄລິບນີ້ໄປນຳກັນເດີ ເນາະ. ບ່າວຕຽງທອງເນາະ ນ້ອງນີ້ກະເປັນ FC ເພິ່ນມາດົນແລ້ວເນາະ. ໂດຍ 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 ນ້ອງເຮັດ YouTube ຄືກັນ ຊື່ເນາະ ຊື່ YouTube ນ້ອງກະ ມັນແນວໃດ? ສາວຕຸກ Channel. ສາວຕຸກ Channel. ໂດຍ ໂດຍ. ໄປຕັ້ງຊື່ຜູ້ຍິງ ຊື່ເມຍ ຊື່ເມຍອ້າຍ ເພາະວ່ານ້ອງບໍ່ມີເວລາໄດ້ເຮັດເນາະ. ໂອ້ ໂດຍ ໂດຍ ໂດຍ. ໂອ້ຍ ນີ້ພີ່ນ້ອງ ອັນນີ້ກະຄືສາຍບຸນເດີ ສາຍບຸນເພິ່ນເນາະ. ໂອ້ ເພິ່ນສ້າງມາໃຫ້ທຸກສິ່ງທຸກຢ່າງເນາະ ນັບຕັ້ງແຕ່ເຮືອນເນາະ ເນາະອ້າຍເນາະ. ທີມງານເພິ່ນອັນນີ້ ໂອ້ຍ ຂໍຂອບຄຸນເນາະ ທີມງານເພິ່ນເນາະ. ໂດຍ ໂດຍ ໂດຍ. ຈັ່ງໃດກະໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍເດີອ້າຍເດີ ໃຫ້ແບບປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ. ໂດຍ ປີນີ້ກະຂໍໃຫ້ລ່ຳໆລວຍໆເນາະ. ອັນນີ້ກະຄືທີມງານເພິ່ນເນາະ. ໂອ້ຍ ພີ່ນ້ອງ ໜ້າຮັກອີ່ຫຼີທີມງານເພິ່ນພີ່ນ້ອງ. ເພິ່ນກະຊື້ລົດເວັບໄອໄດ້ມາມອບໃຫ້ເຈົ້າບ່າວກັບເຈົ້າສາວເນາະ ເພື່ອເປັນເຊີໄພໃນປີໃໝ່ຂອງປີນີ້ເນາະອ້າຍເນາະ. ໂດຍ ໂອ້ຍ ອັນນີ້ແຫຼະພີ່ນ້ອງ ບໍ່ໄດ້ຫຼໍ່ແຕ່ໜ້າຕາ ຫຼໍ່ໃຈພ້ອມອ້າຍເຮົານີ້ ແມ່ນບໍ່ອ້າຍ? ນີ້ພີ່ນ້ອງ ເພິ່ນກະໄດ້ຊື້ເວັບໄອເພິ່ນເດ້ ລາຄາເທົ່າໃດອ້າຍ? ຮະ? ລາຄາເທົ່າໃດນີ້? ບໍ່ບອກ ບໍ່ບອກ. ໂອເຄພີ່ນ້ອງ ເພິ່ນວ່າບໍ່ບອກເນາະ. ບອກເປັນ ເວົ້າງ່າຍໆວ່າ ບ້ານເຮົາກະຊິຮູ້ຈັກກັນຢູ່ເນາະ ວ່າເວັບໄອລາຄາເທົ່າໃດເນາະ ກະໄປເສີດເອົາເນາະ. ເພິ່ນວ່າບໍ່ບອກ ເພິ່ນວ່າເປັນເຊີໄພໄວ້ກ່ອນ ເພິ່ນວ່າ. ກະຖືວ່າເປັນນ້ຳໃຈຈາກເພິ່ນເນາະ ທີມງານເພິ່ນ. ໂອ້ຍ ທີແລກບ່າວດອນກະຄິດວ່າເພິ່ນເມືອແລ້ວເດ້ ຄິດວ່າບໍ່ໄດ້ຖ່າຍຮູບກັບເພິ່ນແລ້ວວ່າຊັ້ນ ຊິບໍ່ໄດ້ຖ່າຍຮູບກັບບ່າວຕຽງແລ້ວວ່າຊັ້ນ. ໂດຍ ໂດຍ ທີແລກເພິ່ນກັບມາເນາະ ທີແລກເພິ່ນມາກະບໍ່ກ້າໄປຖ່າຍຮູບກັບເພິ່ນເນາະ ເພາະວ່າກະເຄີຍເປັນ FC ເພິ່ນລະ ເປັນ FC ເພິ່ນແຕ່ດົນແລ້ວພີ່ນ້ອງ. ໂດຍ ໂດຍ. ບັດນີ້ກະຊິຂໍຍົກລົດລົງຊ່ອຍເພິ່ນກ່ອນເດີພີ່ນ້ອງ. ໂດຍ ໂດຍ. ຂັບລົງເບິ່ງ. ໂອເຄພີ່ນ້ອງ. ເຮີ້ຍ ສະຕາດໄປເລີຍ ບໍ່ເປັນຫຍັງ. ປາດ ພີ່ນ້ອງ ບ້ານເຮົາເນາະ ອັນນີ້. ລະພີ່ນ້ອງ ບ່າວດອນ ຫຼືວ່າຊ່ອງຊາວຕຸກ ກໍຕິດຕາມບ່າວຕຽງທອງມາແຕ່ດົນແລ້ວເນາະ. ໂດຍພີ່ນ້ອງ ນີ້ ໂອ້ ງາມ ງາມ ງາມ. ເພິ່ນກໍໄດ້ຊື້ລົດເວັບໄອເນາະ ມາເຊີໄພເຈົ້າບ່າວເຈົ້າສາວເນາະ ທີ່ບ້ານດອນປາໄຫຼ ເມືອງອາດສະພັງທອງ ແຂວງສະຫວັນນະເຂດເຮົາເນາະ. ມັກເບິດບໍ່? ໂອ້ຍ ພີ່ນ້ອງ ໂດຍ ຍິນດີນຳເຈົ້າບ່າວເຈົ້າສາວນະ. ຂອງຂວັນນັ້ນແຫຼະເດີ ຂອງຂວັນທີ່ຜູ້ໃຫຍ່ເພິ່ນ ທາງທີມງານພະອາຈານເພິ່ນໄດ້ຊື້ໃຫ້ ມອບໃຫ້ເຈົ້າ ເປັນຂອງຂວັນໃນເຮືອນໃນຊານນັ້ນແຫຼະ ຂອງຂວັນ ໃຜຢາກໃຊ້ກໍໃຊ້ ເປັນຂອງໃນເຮືອນ ສົມມຸດວ່າອະນາຄົດທາງນ້ອງເພິ່ນກໍຫາເງິນໄດ້ ໃຊ້ເຈົ້າພີ່ນ້ອງນຸ່ງຫັ້ນແຫຼະ ແລ້ວກໍໄປເຮືອນນັ້ນ ໄວ້ເປັນຂອງຜູ້ໃດຜູ້ໜຶ່ງນະເດີ. ສົ່ງເອົາເລີຍເດີສາວ ພີ່ນ້ອງເອີຍ ດຽວບ່າວຕຽງຊິຂໍອະນຸຍາດອ່ານຊື່ເພິ່ນຈັກເລັກຈັກໜ້ອຍ ພີ່ນ້ອງເອີຍເນາະ. ເດີ ເພິ່ນບອກວ່າທີມງານຂອງພະອາຈານເນາະ ລຳພອງ ມີຍາພໍ່ສີສະຫວັດ ແລະກະມີແມ່ຂາວພອນ ແລະກະມີແມ່ຂາວນ້ອຍ ແລະກະມີແມ່ປ້າວອນ ແລະກະມີປ້າບຸນມີ ແລະກະມີປ້າຄຳ ແລະກະມີຍ່າເອື້ອຍ. ນີ້ພີ່ນ້ອງ ຄືທາງບ່າວຕຽງທອງ Channel ເນາະພີ່ນ້ອງເນາະ ເພິ່ນກໍໄດ້ມາເຊີໄພເຈົ້າບ່າວເຈົ້າສາວ ທັງເຊີໄພງານແຕ່ງ ແລ້ວກໍທັງຂອງຂວັນປີໃໝ່ເນາະພີ່ນ້ອງເນາະ ເພິ່ນກໍໄດ້ມາເຊີໄພເນາະພີ່ນ້ອງເນາະ ແລ້ວກໍທາງເພິ່ນກໍໄດ້ອ່ານຊື່ໃຫ້ກັບນ້ອງໆຟັງເນາະພີ່ນ້ອງເນາະ ເປັນລາຍຊື່ຂອງຜູ້ໃຈດີເນາະພີ່ນ້ອງເນາະ ທີ່ໄດ້ລວບລວມເງິນກັນເພື່ອມາຊື້ມໍໄຊໃຫ້ກັບນ້ອງໆເນາະພີ່ນ້ອງເນາະ. ສາວຕຸກເຫັນແລ້ວ ສາວຕຸກກະດີໃຈ ແລ້ວກະຮູ້ສຶກຂອບຄຸນເນາະພີ່ນ້ອງເນາະ ຮູ້ສຶກຂອບຄຸນທີ່ທາງບ່າວຕຽງທອງ Channel ນະ ເພິ່ນໄດ້ເດີນທາງມາເພື່ອມາຊ່ວຍເຫຼືອຄອບຄົວທີ່ທຸກຍາກເນາະພີ່ນ້ອງເນາະ ແລ້ວກະຂອບຄຸນທາງຜູ້ໃຫຍ່ໃຈດີເນາະພີ່ນ້ອງເນາະ ທີ່ຮັກ ແລ້ວກະເມດຕາຜູ້ທີ່ລຳບາກຢູ່ທີ່ປະເທດລາວເນາະພີ່ນ້ອງເນາະ. ສາວຕຸກເຫັນແລ້ວ ສາວຕຸກກະຮູ້ສຶກຂອບຄຸນເນາະພີ່ນ້ອງເນາະ ແລ້ວກະປີໃໝ່ນີ້ເນາະພີ່ນ້ອງ ສາວຕຸກເອງກໍຂໍອວຍພອນໃຫ້ກັບທາງຜູ້ໃຫຍ່ໃຈດີເນາະພີ່ນ້ອງເນາະ ທຸກໆທ່ານເນາະພີ່ນ້ອງ ທີ່ໄດ້ມີແບບວ່າໄດ້ໃຫ້ຄວາມຊ່ວຍເຫຼືອກັບຄົນລາວທຸກໆຄົນເນາະ ທີ່ມີຄວາມລຳບາກ ບໍ່ມີໂອກາດໄດ້ໄປຫາເງິນຄືຄົນອື່ນເຂົາເນາະພີ່ນ້ອງເນາະ. ຖ້າຫາກວ່າຈະໄປກະມີເຫດຜົນຫຼາຍໆຢ່າງເນາະພີ່ນ້ອງເນາະ. ຄົນເຮົານະພີ່ນ້ອງ ຖ້າຫາກວ່າມີໂອກາດນະ ໃຜກະຢາກໄປຫາເງິນທັງນັ້ນນະພີ່ນ້ອງ ເພື່ອມາສ້າງສາ ມາພັດທະນາຄອບຄົວຂອງເຈົ້າຂອງໃຫ້ມັນດີຂຶ້ນເນາະພີ່ນ້ອງເນາະ. ແລ້ວຄອບຄົວຂອງຄົນທີ່ເຂົາເຈົ້າບໍ່ໄດ້ໄປ ກໍຄືເຂົາເຈົ້າກໍຊິມີເຫດຜົນຂອງເຂົາຫຼາຍໆຢ່າງ ເຖິງບໍ່ໄດ້ໄປເນາະພີ່ນ້ອງເນາະ. ກໍເລີຍຢູ່ນຳລູກນຳເຕົ້າ ແລ້ວກໍແບບວ່າຢູ່ກໍຄ່ອນຂ້າງລຳບາກເນາະ ແລ້ວກໍໂຊກດີຄືມີທາງຜູ້ໃຈບຸນນະ ໄດ້ຮັກ ແລ້ວກໍເມດຕາ ໄດ້ຮັກ ແລ້ວກໍເມດຕາຜູ້ທຸກຍາກຢູ່ທີ່ປະເທດລາວເນາະພີ່ນ້ອງເນາະ ສົ່ງເງິນມາເພື່ອຊ່ວຍເຫຼືອຄົນລາວທີ່ກຳລັງລຳບາກເນາະພີ່ນ້ອງເນາະ. ສາວຕຸກກະຂໍອວຍພອນອວຍໄຊໃຫ້ທາງຜູ້ໃຫຍ່ໃຈດີເນາະພີ່ນ້ອງເນາະ ຂໍໃຫ້ມີສຸຂະພາບແຂງແຮງເນາະພີ່ນ້ອງເນາະ ຄິດສິ່ງໃດປາດຖະໜາສິ່ງໃດ ກໍຂໍໃຫ້ສົມຫວັງທຸກສິ່ງຢ່າງເນາະພີ່ນ້ອງເນາະ. ແລ້ວກະທາງບ່າວຕຽງທອງ Channel ກັບສາວຕຸກເອງກະຂໍຂອບຄຸນ ແລ້ວກະຂໍອວຍພອນໃຫ້ທາງບ່າວຕຽງທອງ Channel ນະ ມີສຸຂະພາບແຂງແຮງເນາະພີ່ນ້ອງເນາະ ເດີນທາງກໍຂໍໃຫ້ຢູ່ລອດປອດໄພເນາະພີ່ນ້ອງເນາະ ຄິດສິ່ງໃດປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກສິ່ງຢ່າງເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.